ເດ້ ໝົດບ້ານບໍ່ ຊິເຈົ້າມານີ້ນະ? ບໍ່ໝົດດອກ ນີ້ກໍບໍ່ໝົດ. ອໍ ເປັນຂຸມເນາະ ມັນຄູນແລ້ວຈົກໄມ້ເນາະ. ມີຜູ້ໜຶ່ງຢູ່ອີ່ຫັ້ນບໍ່? ອໍ ແບບນີ້ເນາະ. ຈັກແມັດນີ້ນະ? 2 ແມັດ ອັນນີ້ມັນ 4 ແມັດໄດ້ບໍ່? ບໍ່ໄດ້ເນາະ. 3 ແມັດ. ອໍ ອັນນີ້ນະຕໍ່ລົງອັນສອງອັນຂໍ້ຊື່ນີ້ເນາະ. ເອົາໃສ່ສອງຂໍ້ຊື່ ຢ່າມັນເຈີນຕົວນີ້ລົງ. ຫາທາງພຸ້ນນີ້ເຈີນໄດ້ນີ້ເນາະ. ເຈີນ ໂກນ. ບະ ອັນນີ້ຢ່າມັນຫຼຸບລົງຢູ່ອັນນີ້ນະ. ຢ້ານໄດ້ຕໍ່ໜ້າປານນີ້ນີ້ ເຫັນບໍ່ນີ້? ເອີ ຫຼຸບແລ້ວ. ເອີ ໂອ້ ອັດຕາການສ່ຽງສູງນະ ມັນຊິວິດບໍ່ປີນີ້? ໂອ້ ເອົາ ບາດນີ້ເອົາເລີຍ ບາດນີ້ບໍ່ໄດ້ໂຫນະ. ໂອ້ຍ ເອີ ເອົາຕົວນີ້ກ່ອນ. ຂຸດກວ້າງໆ ແລ້ວລົງອັນນີ້ຮອດຕ່ຳພຸ້ນເນາະ. ເອີ ມັນຊິຫັກລົງ ລົງຕໍ່ໆ ເລີຍ ມັນຈະກໍປະມານ 10 ພຸ້ນເນາະ. ເອົາຂຶ້ນມາບາດນີ້. ເອີ ເອົາ ອັນນີ້ນ້ຳກິນແລ້ວບາດນີ້ນະ. ບາດນີ້ມັນເອາະຢູ່ບໍ່? ແຕ່ດຽວນີ້ກໍເອາະຢູ່ບໍ່? ບໍ່ໄດ້ຖືກ ບໍ່ເຫັນມັນເອາະເນາະ ຕ້ອງຂຸດລົງກວ່ານີ້ເນາະ. ເອີ ພຸ້ນແຫຼະ ມັນຈະເອາະ ມັນຄ່ອຍເອາະ. ອໍ ຕອນຂຸດມັນກໍຍັງມີຢູ່ນະ ມັນຕ້ອງເລິກກວ່ານີ້ເນາະ. ເອີ ເອົາ ເຮັດ ເອົາລົງບາດນີ້. ຄຸບັດສາມຄຸເນາະ ຜູ້ຕັກນະ ຜູ້ດຽວ ທັງອັນນັ້ນພ້ອມ ທັງຂຸດພ້ອມ. ເອີ ສອງຄົນມັນກີດເດ້. ເວລາລົງໄປນັ້ນ ເອົາໄມ້ພະອົງຫຼືວ່າຈອກນັ້ນລົງນະ? ບໍ່ ລົງເລີຍ ລົງເລີຍເນາະ. ບັດຂຶ້ນມາຕິເນາະ ເອົາໄມ້ພະອົງມາກ່າຍຂຶ້ນມາ. ຂຶ້ນມາແລ້ວເອົາເຊືອກນີ້ນະ ຈັບອັນນີ້ນະ. ເອີ ເອົາ ຄືວ່າແລ້ວມັນມີອັນນ້ຳແລ້ວກໍຕ້ອງຂຸດ. ເຮັດ ເອົາຂຶ້ນເລີຍບາດນີ້ ນີ້. ເອີ ວ່ານາຍເອົາໂທລະສັບໄປສ່ອງໜ່ວຍໃຫ້. ເອົາ ຮຽບຮ້ອຍ. ຮະ ໂທລະສັບອັນນີ້ ອັນນີ້ຊ່າງ ເອົາໂທລະສັບໃນສ່ອງໜ່ວຍເຮລົງນະ. ໂອ້ ອັນນັ້ນບໍ່? ແລ້ວກໍບ້ວຍກ່ຽວ. ເອີ ໃຊ້ບໍ່ໄດ້ແລ້ວເນາະ ເບິ່ງຊົງນີ້ເນາະ ມັນບໍ່ໄດ້ແລ້ວນີ້ ເອົາໄປເຮັດຫຼິ້ນ ເອົາໄປຫຼິ້ນ. ເອີ ຄືຊິແມ່ນວ່າເຊີຖົງເຊີເນາະ. ແມ່ນແຫຼະ ເຊີຖົງເຊີມາແລ້ວວ່າ ກົ້ມເດ້ ກົ້ມແລ້ວກໍຕຸ້ມລົງນ້ຳແລ້ວສາດບາດນີ້ ມັນບໍ່ຮອບຄອບມັນແຫຼະ. ເອີ ເອົາ ເອົາ ບໍ່ ອັນ ຊື່ເຈົ້າຢູ່ບ້ານເລີຍວັນນີ້ນະ? ຢູ່ບ້ານຈັດສັນນີ້. ເອົ້າ ຈັດສັນຫ້ວຍງົວຄຳ. ເອີ ບ້ານຫ້ວຍງົວ ແລ້ວອ້ອມມາຈັດສັນນີ້ເນາະ. ອໍ ເອີ ກໍດຽວວ່າຢູ່ບ້ານເລີຍຊະດອກ. ເອົ້າ ບາດນີ້ຊິເອົາຈັກແມັດເລິກນີ້? ເອີ ກໍອີງຕາມຂຸດໄດ້. ເອີ ຂຸດໄດ້ເນາະ ຕາມແຕ່ໃຫ້ ບາດນີ້ຂຸດຈົນອັນນ່ານ້ຳອອກເນາະ. ເອີ ອໍ ໂດຍ ເອົາ ເອົາ ອອກໄດ້ມັນເຊົາໄປ. ເອົາ ອັນນີ້ມັນບ້ານຈັດສັນນະ ຫຼືບ້ານນັ້ນ ບ້ານດົງຄັນຄຳທຸກຄົນ. ນີ້ ແລ້ວມັນໝົດນ້ຳກິນແລ້ວ ເພິ່ນລະມາຈົກ ເພິ່ນລະມາຈົກເອົາອັນ ຢ່າໃຫ້ນ້ຳອອກທຸກຄົນ. ນີ້ ເອົາ ທຸກຄົນ ນີ້ຄືການຈົກນ້ຳສ້າງຢູ່ຊົນນະບົດທຸກຄົນ.